ເນາະ ສະບາຍດີທຸກຄົນເນາະ. ດຽວມື້ນີ້ຈະມາອະທິບາຍໂຕໂປຣແກຣມເນາະ ທີ່ວ່າແຈກໄປເນາະ ກໍຄືໂປຣແກຣມເພີ່ມຄວາມຈຳ Samsung J2 Prime ເນາະ ໂມເດວ G532G ເນາະ. ກໍຄືລຸ້ນທີ່ຂ້ອຍຖືຢູ່ນີ້ເນາະ. ເຮົາມາເບິ່ງເນາະ ກໍຄືປົກກະຕິແລ້ວ J2 ນີ້ເນາະ ເຂົ້າມາຕັ້ງຄ່າເນາະ ມາເບິ່ງການບຳລຸງຮັກສາອຸປະກອນເນາະ ກໍຄືມາເບິ່ງຄວາມຈຳເນາະ ຈະເຫັນໄດ້ວ່າມີ 8 ກິກເນາະ. ອັນນີ້ກໍຄືຕອນທີ່ເຮົາຍັງບໍ່ທັນໄດ້ໃສ່ແມມເຂົ້າໄປເນາະ ໃນຕົວເຄື່ອງຈະມີ 8 ກິກເນາະ. ສະນັ້ນກໍຄືເຮົາຈະເພີ່ມຄວາມຈຳເນາະ. ກ່ອນເຮົາຊິເພີ່ມຄວາມຈຳເນາະ ໜຶ່ງ ເຮົາຕ້ອງມີແມມກ່ອນເນາະ. ອັນນີ້ຂ້ອຍໃສ່ 8 ກິກເນາະ. ເຮົາຊິເພີ່ມເບິ່ງເນາະວ່າ 8 ກິກນີ້ຊິໄດ້ເທົ່າໃດເນາະ ກັບຕົວເຄື່ອງເນາະ. ໃສ່ເຂົ້າໄປຂ້າງຫຼັງເນາະ. ອັນນີ້ J2 ບັນຫາເລື່ອງຂອງຄວາມຈຳເຕັມເນາະ. ກ່ອນອື່ນເນາະ ເຮົາຕ້ອງໄປເປີດ ກ່ອນທີ່ເຮົາຈະໃຊ້ໂປຣແກຣມນີ້ ເຮົາຕ້ອງໄປເປີດ USB debug ເນາະ. ຕອນນີ້ຂ້ອຍໃສ່ແມມໄປແລ້ວ 8 ກິກເນາະ. ເຂົ້າໄປທີ່ກ່ຽວກັບເນາະ ຕົວນີ້ ລຸ່ມສຸດເນາະ ກ່ຽວກັບເຄື່ອງນີ້ເນາະ ແລ້ວກະຂໍ້ມູນຊອບແວ ແລ້ວກະໝາຍເລກລຸ້ນເນາະ ຄລິກຫຼາຍໆເນາະ ເພື່ອທີ່ເຮົາຈະໄປເປີດ USB debug ເນາະ. ໄປເປີດ USB debug ເນາະ ແບັກກັບມາເນາະ. ຫຼັງຈາກເຮົາເປີດແລ້ວ ເລື່ອນລົງມາສຸດເນາະ ມັນຈະມີຄຳວ່າທາງເລືອກຜູ້ພັດທະນາເນາະ. ຄລິກເຂົ້າມາເນາະ. ຕົວນີ້ເນາະ ຈະເປັນການແກ້ໄຂ USB ຕົວນີ້ເນາະ. ຖ້າມັນອອຟຢູ່ແບບນີ້ເນາະ ໃຫ້ເຮົາເປີດເນາະ ເປີດກ່ອນເນາະ. ຖ້າມັນອອຟຢູ່ໃຫ້ເຮົາເປີດກ່ອນ. ໃຫ້ເປີດທີ່ຕົວນີ້ເນາະ ການແກ້ໄຂ USB ຕົວນີ້ເນາະ. ຖ້າເປັນພາສາອັງກິດມາຂຽນ USB debug ເນາະ. ແບັກກັບຄືນມາເນາະ. ຈາກນັ້ນໃຫ້ເຮົາຕໍ່ສາຍເນາະ ເຂົ້າກັບຄອມເນາະ ເອົາ Samsung ນີ້ເນາະ ຕໍ່ສາຍເຂົ້າກັບຄອມເນາະ. ເວລາທີ່ເຮົາເປີດ USB debug ເນາະ ຈະມີໜ້າຕ່າງນີ້ເດ້ງຂຶ້ນມາເນາະ ໃຫ້ເຮົາອະນຸຍາດເນາະ ກໍຄືໝາຍຖືກ ແລ້ວກະຄລິກຕົກລົງເນາະ ຕົກລົງ. ຫຼັງຈາກນັ້ນມາເບິ່ງໂປຣແກຣມເນາະ. ໃຫ້ເຮົາກວດເບິ່ງກ່ອນເນາະວ່າມັນເຊື່ອມຕໍ່ແລ້ວບໍ່ເນາະ ກັບໂປຣແກຣມທີ່ຂອງຂ້ອຍເນາະ. ໃຫ້ເຮົາກວດຕົວນີ້ ກວດສອບ ADB ເນາະ. ຄລິກເບິ່ງ ຖ້າມັນຂຶ້ນໝາຍເລກແບບນີ້ເນາະ ແລ້ວມີຄຳວ່າ device ແບບນີ້ ສະແດງວ່າເຊື່ອມຕໍ່ກັນຮຽບຮ້ອຍເນາະ ກໍຄື J2 ນີ້ເຊື່ອມຕໍ່ກັບໂປຣແກຣມຂ້ອຍແລ້ວເນາະ. ຈາກນັ້ນເນາະ ໃຫ້ເຮົາຄລິກເພີ່ມຄວາມຈຳເນາະ. ຕອນນີ້ເຮົາໃສ່ແມມເຂົ້າໄປແລ້ວເນາະ 8 ກິກ ເຮົາກໍຄລິກເພີ່ມຄວາມຈຳຕົວນີ້ ຕົວທີສອງເນາະ ກໍຄືຕົວລຸ່ມນີ້ເນາະ. ເພີ່ມຄວາມຈຳຕົວນີ້ເນາະ ຄລິກເລີຍເນາະ. ດຽວລໍຖ້າແປັບໜຶ່ງ. ຕອນນີ້ໃສ່ແມມເຂົ້າໄປແລ້ວເນາະ. ຕົກລົງເນາະ. ດຽວລໍຖ້າແປັບໜຶ່ງ. ຕອນນີ້ກໍຄືມັນໄດ້ເພີ່ມຄວາມຈຳໃຫ້ຮຽບຮ້ອຍເນາະ. ໃຫ້ເຂົ້າໄປທີ່ ໄປບ່ອນເກົ່າເນາະ ການຕັ້ງຄ່າ. ການບຳລຸງຮັກສານີ້ເນາະ. ເຂົ້າໄປເບິ່ງບ່ອນເກັບຂໍ້ມູນ. ຈະເຫັນໄດ້ວ່າມັນຈະເພີ່ມໃຫ້ເຮົາເປັນ 32 ກິກເລີຍເນາະ ແຕ່ວ່າເປັນແມມ 8 ກິກ ແຕ່ເປັນ 32 ກິກ. ແຕ່ຖ້າເຮົາເອົາແມມໂຕ 16 ກິກເນາະ ໃສ່ກໍເພີ່ມຂຶ້ນຫຼາຍອີກເນາະ ອາດຈະເປັນ 120 ກິກເລີຍ. ແຕ່ວ່າຂ້ອຍລອງໂຕແມມ 4 ກິກເນາະ ຈະໄດ້ແຕ່ 16 ກິກ ໂຕນີ້ 8 ກິກເນາະ ກໍເລີຍໄດ້ແຕ່ 32 ເນາະ. ເຮົາກະເລືອກແມມໃສ່ເອົາເນາະ ຖ້າຢາກໄດ້ຫຼາຍເພີ່ມຂຶ້ນອີກ ເອົາໂຕ 16 ກິກໃສ່ພໍດີເລີຍເນາະ ໂຕນັ້ນ. ຄື 8 ກິກກໍໄດ້ 32 ກິກເນາະ ກໍຄືເພີ່ມແບບງ່າຍໆເລີຍເນາະ. ຫຼືວ່າຖ້າເຮົາຢາກຍ້າຍກະຕັ້ງຄ່າເນາະ ກະເນາະ ຢ່າລືມຍ້າຍຂໍ້ມູນອອກນຳເນາະ ຖ້າຢາກຍ້າຍໄປໃສ່ແມມ. ແຕ່ວ່າອັນນີ້ຕົວເຄື່ອງເນາະ ມັນຈະເພີ່ມເປັນ 32 ກິກໃຫ້. ເນາະ ອັນນີ້ກໍເປັນອີກໂປຣແກຣມໜຶ່ງທີ່ວ່າແຈກໃຫ້ກັບຊ່າງມືຖືເນາະ ກະຫວັງວ່າກະຈະເປັນປະໂຫຍດຫຼາຍເນາະ ສຳລັບຫຼາຍໆຮ້ານເນາະ. ຂໍຂອບໃຈທີ່ຕິດຕາມເນາະ ສຳລັບຄົນທີ່ຕິດຕາມມາຕະຫຼອດ. ດຽວຈະມີແນວໃໝ່ໆອອກມາອີກເນາະ. ຂໍຂອບໃຈທີ່ຮັບຊົມເນາະ.